ເອົາໄປເບິດເລີຍບໍ່? ໄປເບິດເລີຍນີ້ ຫຼຸດເບິດເລີຍນະເບາະ. ໂອ້ຍ ເພິ່ນຊິເຂົ້າໄປຊົນຝົນ ໄປແຮງໄປຈ້ອຍ. ອໍ ພາຍຸເນາະ ເຂົ້າຖັງເຂົ້າໄປບາດດຽວເລີຍ. ໂອ້ ດີແຕ່ວ່າບໍ່ລົງຮ້ານເນາະຫັ້ນເນາະ. ພໍດີແຕ່ວ່າມັນບ່ຽງລົງມານີ້ເນາະ. ຄັນວ່າປິວລົງຮ້ານນັ້ນກໍຊິແມ່ນ ໂອ້ ໜັກເຕີບເດ້ນີ້ ງ່າໃຫຍ່ຊ້ຳ. ໂອ້ ປິວມາເບິ່ງບໍ່ດີເປັນກິໂລ. ປິວມາໄກນີ້ ປິວມາໄກເນາະ. ລອງມອງເຮົາຈອດລົດນະ ສອງແຜ່ນເລີຍ. ໄປເບິດເລີຍ. ອັນນີ້ເຮືອນຄົວບໍ່ນີ້? ມາຮອບຄ່ຳເນາະ ອັນນ່າ ມີທາງຜູ້ໃຫຍ່ໃຈບຸນເພິ່ນຢາກສ້ອມແປງ ຫຼືວ່າເຮັດຫ້ອງນ້ຳໃຫ້ໃໝ່ນີ້ ຊິໃຫ້ເຮັດຢູ່ບໍ່? ໂດຍ. ຢາກໄດ້ໃໝ່ຢູ່ບໍ່? ໄດ້ໃໝ່ໄປ. ໂອ້. ໂອ້ ພີ່ນ້ອງເນາະ ສຽງຫວັດສຽງໄອ ເຈັບໄຂ້ໄດ້ປ່ວຍນີ້ເນາະ ບໍ່ວ່າໄປທາງໃດຊ່ວງນີ້ກັບພີ່ນ້ອງເນາະ ສຽງໄອ ໂອ້ຍເນາະ ເຈັບປ່ວຍໄຂ້ ກ່ຽວກັບສະພາບອາກາດເຮົານີ້ແຫຼະພີ່ນ້ອງເນາະ. ດຽວຮ້ອນດຽວໜາວຢູ່ເນາະ ຕອນນີ້ກໍເລີ່ມຮູ້ສຶກວ່າຝົນຢາດລົງເປັນມິດໆເດ້ນີ້ກັບພີ່ນ້ອງເນາະ. ເອົາເນາະ ດຽວພາເຂົ້າໄປແຈ້ງ ແລ້ວກໍພາເຂົ້າໄປພູດຄຸຍເນາະ ນຳກັນແຫຼະພີ່ນ້ອງເນາະ. ຄັບ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ກັບຊ່ອງຂອງທາງພໍ່ນ້ອງເປວນີ້ແຫຼະພີ່ນ້ອງເນາະ. ເອົາເນາະ ກະມາຢູ່ບ້ານສາກີພີນໃຫຍ່ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ຄັນເຂົ້າມາບ້ານສາກີພີນໃຫຍ່ ກະແມ່ນເຂດຂອງທາງນ້ອງນ້ອຍເນາະ ທີ່ທາງພໍ່ກັບແມ່ພິການກ່ຽວກັບທາງຮ່າງກາຍນີ້ແຫຼະພີ່ນ້ອງເນາະ. ມື້ນີ້ກະທາງພໍ່ນ້ອງເປວເນາະ ຈະມາແຈ້ງຂ່າວດີເນາະ ສົມທົບເລື່ອງຫ້ອງນ້ຳເນາະພີ່ນ້ອງເນາະ. ອັນນີ້ກະມີທາງພໍ່ໃຈດີຢູ່ທາງຕ່າງປະເທດ ເພິ່ນກະໄດ້ຝາກເງິນຈຳນວນ 100 ດອນເນາະພີ່ນ້ອງເນາະ ຫຼືວ່າເປັນເງິນກີບເຮົາກະປະມານ 2 ລ້ານ ເຕັມທີ່ກະ 2,100,000 ກີບນີ້ແຫຼະພີ່ນ້ອງເອີຍເນາະ. ທາງພໍ່ເພິ່ນກໍໄດ້ມອງເຫັນທາງເລື່ອງຫ້ອງນ້ຳເນາະ ເພື່ອຄວາມສະດວກສະບາຍວ່າຊັ້ນເນາະ. ກໍໄດ້ວ່າຈະພູດຄຸຍສົມທົບນີ້ແຫຼະພີ່ນ້ອງເນາະ. ມີແຕ່ວ່າບໍ່ຊຽງກໍຊິມາແຈ້ງຄອບຄົວເພິ່ນກ່ອນ ແລ້ວກະຖາມເບິ່ງທາງພໍ່ກັບແມ່ລາວນຳເນາະ ຖ້າມີການປຸກສ້າງຂຶ້ນແລ້ວນີ້ ເຈົ້າຂອງທີ່ດິນຢູ່ນີ້ນີ້ ເພິ່ນຊິຍິນຍອມໃຫ້ເຮັດບໍ່ພີ່ນ້ອງເນາະ. ອັນນີ້ເຮົາຕ້ອງຖາມນຳກັນອີກເທື່ອໜຶ່ງໄດ໋ນີ້ພີ່ນ້ອງເນາະ. ປຸກສ້າງໄປແລ້ວນີ້ ໄລ່ໜີນີ້ ໂອ້ຍ ກະເຫັນຫຼາຍເດ້ພີ່ນ້ອງເນາະ. ເພາະສະນັ້ນກະເຮົາຕ້ອງຖາມມາກ່ອນ ຖ້າລາວວ່າບໍ່ມີບັນຫາຫຍັງກະໄດ້ເນາະພີ່ນ້ອງເນາະ. ເງິນຈຳນວນນີ້ກະທາງພໍ່ນ້ອງເປວກະຊິໄປຊື້ເປັນອຸປະກອນກ່ຽວກັບຫ້ອງນ້ຳເນາະ ວ່າຊິເປັນທໍ່ ຫຼືວ່າເປັນເສົາເນາະ ເອົາຕາມງົບຕາມປະມານທີ່ທາງຜູ້ໃຫຍ່ເພິ່ນສົມທົບມານີ້ແຫຼະພີ່ນ້ອງເອີຍເນາະ. ຈະເຮັດໃໝ່ເລີຍພີ່ນ້ອງເນາະ ໂຕເກົ່ານະມັນຮູ້ສຶກວ່າມັນແຄບໂພດ ແລ້ວກະມັນແອອັດນະພີ່ນ້ອງເນາະ. ຮື້ອອກແລ້ວກະເຮັດໃໝ່ເລີຍ ເພາະວ່າຂຸມໂຕນັ້ນລາວຂຸດໃໝ່ແລ້ວນະພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ຖືວ່າເປັນຂ່າວດີສຳລັບທາງຄອບຄົວຂອງທາງນ້ອງນ້ອຍເນາະ ນີ້ແຫຼະພີ່ນ້ອງ ຫຼືວ່າທາງຜູ້ໃຫຍ່ກໍໃຫ້ຄວາມສົນໃຈເນາະ. ທາງນ້ອງເພິ່ນເປັນຄົນນິ້ມນວນເນາະ ຄົນບໍ່ຄ່ອຍເວົ້າ ເວົ້າແບບອາລົມແບບວ່າບໍ່ຄ່ອຍແຂງກະດ້າງນະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເຂົ້າໄປພູດຄຸຍຊີ້ແຈງ ແລ້ວກະເບິ່ງນຳກັນອີກເທື່ອໜຶ່ງເນາະ. ຟ້າຝົນກະເລີ່ມຊິລົມມາໄດ້ບາດນີ້ພີ່ນ້ອງເອີຍ. ເນາະ ຄຶ້ມຟ້າຄຶ້ມຝົນແທ້ບາດນີ້. ເກັບເດີເສື້ອຜ້າໜ້າແພ. ເອົາ ພີ່ນ້ອງເອີຍເນາະ ເບິ່ງນຳກັນອີກບາດນີ້ເນາະ. ຟ້າຝົນກໍມາເລີຍ. ອັນນີ້ກໍຊິຈຸເຂົ້າແລ້ວບາດນີ້ເນາະ. ບໍ່ແມ່ນ ໜຶ້ງເຂົ້າ ຈຸໄຟໜຶ້ງເຂົ້າ. ເປັນຈັ່ງໃດອັນນີ້ເນາະ? ໂອ້ຍ ບໍ່ໄດ້ຊື້ແນວຂອງຝາກຂອງຕ້ອນມາໃຫ້ທາງອັນນ້ອງເພິ່ນຊ້ຳເນາະ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ເອົາມື້ອື່ນກ່ອນເນາະ ຈັ່ງວ່າກັນ. ເອົາເດ້ນີ້ເນາະ ລົມຫົວລົມມາເລີຍ ໂອ້ ສັງກະສີບຳບຸບຳນີ້ເນາະ. ຮຽບຮ້ອຍແລ້ວເດ້ເຮີ້ຍ. ຮະ? ມາແລ້ວເດ້ເຮີ້ຍ. ຟ້າຝົນມາບໍ່ນີ້? ມາແລ້ວ ມາແລ້ວ ຝົນມາແລ້ວນະ. ຕາຍແລ້ວນີ້ເນາະ. ໂອ້ ຂະຫຍັບລົດກ່ອນຊະພີ່ນ້ອງເອີຍເນາະ. ຟ້າຝົນມາເລີຍ ເບິ່ງກ່ອນ ພາຍຸເຂົ້າໄດ້ນີ້. ພີ່ນ້ອງເນາະ ບໍ່ຄິດບໍ່ຝັນເລີຍວ່າມື້ນີ້ເນາະ ພີ່ນ້ອງເນາະ ເປັນມື້ທີ່ແບບບໍ່ດີກໍວ່າໄດ້ເນາະ ພີ່ນ້ອງເນາະ. ຂ່າວຮ້າຍສຳລັບທາງຢູ່ຝັ່ງໄທເຮົາກະກ່ຽວກັບແຜ່ນດິນໄຫວ ແລ້ວກະມີທາງຍາດພີ່ນ້ອງ ບໍ່ຊຽງກໍຢູ່ຫັ້ນນຳແດ່ເນາະ ພາກັນໜີອຶກກະທຶກລົງມາ ພີ່ນ້ອງເອີຍ ຈາກຕຶກ ແລ້ວກັບມານີ້ ບາດນີ້ເນາະ ບໍ່ຊຽງກຳລັງຈະເຂົ້າໄປແຈ້ງຂ່າວດີທາງນ້ອງນ້ອຍ ພີ່ນ້ອງເນາະ. ພາຍຸຝົນມາ ພີ່ນ້ອງເອີຍ ໄປບໍ່ຮອດ ຈອດບໍ່ເຖິງ ເຂົ້າມາຈອດຢູ່ນີ້ກໍບໍ່ດີ ເຂົ້າມານີ້ປັກປະມານ 10 ນາທີ ພີ່ນ້ອງເອີຍເນາະ ພາຍຸຕີມາ. ດຽວຈັກໜ່ອຍ ດຽວບໍ່ຊຽງຊິລົງໄປອັນຖ່າຍທຳໃຫ້ພີ່ນ້ອງເບິ່ງນຳກັນ. ສັງກະສີນີ້ ພີ່ນ້ອງເອີຍ ຂ້າງຫຼັງນີ້ ເທິງນີ້ ນີ້ເຂົາເຈົ້າຢູ່ຂ້າງຫຼັງນີ້ ຕ່ຳໄປເບິດເລີຍນີ້ ພີ່ນ້ອງເອີຍ. ຫຼັງຄາໂຕນີ້ນີ້ ຕອນຊິເຂົ້າມາກີ້ນີ້ຍັງດີຢູ່ ໄປເບິດເລີຍຫຼັງຄາລາວ. ໂອ້ຍ ຕ່ຳໂລດ ພີ່ນ້ອງເອີຍ ໄປເບິດເລີຍນີ້. ແລ້ວກະເຄື່ອງຂອງອີກນີ້ ປຽກເບິດນີ້ ບໍ່ຮູ້ວ່າຊິເປັນຈັ່ງໃດນີ້ ພີ່ນ້ອງເອີຍເນາະ. ແລ້ວກະຕາມມາທາງໜ້າພຸ້ນ ພີ່ນ້ອງເອີຍ ກົກໄມ້ຫັກເປັນແຖວຢູ່ ເອົາງ່າຂາດເລີຍເນາະ. ດີແຕ່ວ່າສາຍໄຟບໍ່ເປັນຫຍັງ. ໂອ້ ເນາະ ໂຄດອີ່ຫຼໍນີ້ ພີ່ນ້ອງເອີຍ ໂອ້ ບໍ່ດີເປັນໄດນະ. ໂອ້ ຕ່ຳໂລດເນາະ. ໂອ້ຍ ເບິດແລ້ວຂ້ອຍນະ ຫຼັງຄາຮົ່ວໄປເບິດເລີຍ ຫຼຸດເພີງມາເລີຍນີ້ ມຶງແນ່ ຫົວໃຈວາຍ ເຂົານຶກວ່າພາຍຸຊິເອົາອັນລົດໄປແລ້ວກີ້ນີ້. ໂອ້ ພາຍຸເຂົ້າແລ້ວເນາະ ພີ່ນ້ອງເອີຍ. ໂອ້ ທາງນ້ອງໆເພິ່ນ ໂອ້ຍເນາະ ເຂົ້າສານອາຫານແຫ້ງຂ້ອຍ. ຮະ ໄປຢູ່ ໂດຍວ່າຊິຍ່າງໄປຢູ່. ຈະມີຄັນຈ້ອງຢູ່ບໍ່? ມີແຕ່ກຸບຕິ. ກໍຊິໄປຫາຢູ່ ໄດ້ບໍ່ກຸບນີ້ເນາະ? ເບິ່ງເດີ ແປັບໜຶ່ງເດີ. ໂອ້ຍ ມັນຫຍັງຄືເປັນແນວນີ້ອັນນີ້ເນາະ? ບັດອັນຢູ່ໄທບັດແຜ່ນດິນໄຫວ ແຜ່ນດິນໄຫວນະ. ໂອ້ ຄືນັ່ງຢູ່ລົດ ໂອ້ ມັນມືດໝົດເລີຍເນາະ ມັນມືດແບບ ຫຼັງຄານີ້ເປີດໄປເບິດເລີຍ ໄມ້ຫຼຸດເບິດເນາະ ບຸ້ມ ບາດດຽວເລີຍ ໝຸ່ນເບິດເລີຍ ໝຸ່ນເບິດເລີຍ. ເບິ່ງກົກໄມ້ຫັກເນາະ ໂຄດເລີຍເນາະ ຫົວໃຈກໍຫຼຸດລົງຂີ້ດິນກະໝ່ອງເລີຍ. ເບິ່ງພີ່ນ້ອງເພິ່ນມາເບິ່ງ ເຕັມຢູ່ ຫັກເບິດເລີຍບໍ່? ຫັກເບິດເລີຍເດ້ ບໍ່ດີ ດີຢູ່ກົກໄມ້ນີ້ບໍ່ຫັກໃສ່ລົດນີ້ກີ້ນີ້. ບໍ່ໄດ້ຖືກລົດເຂົາບໍ່? ບໍ່ໄດ້ເປັນຫຍັງບໍ່? ບໍ່ ບໍ່ເປັນຫຍັງ. ໂອ້ ມັນຍັງອາບນ້ຳບໍ່ນັ້ນລະ? ເພິ່ນມາເບິ່ງເດ້ນີ້. ບໍ່ໜາວບໍ່? ມັນຍັງອັນນັ້ນ ຕົກໃຈເລີຍພີ່ນ້ອງເອີຍເນາະ. ໃຊ້ບໍ່ດີ ຂໍຢືມກ່ອນ ໃຊ້ໜ້ອຍ ໃຊ້ມາໜ້ອຍໜຶ່ງ. ເຈົ້າຊິອອກກ່ອນບໍ່? ຂ້ອຍຊິໄປກ່ອນ ແຕ່ວ່າເຈົ້າຈະໄປເອົາລົດຂຶ້ນໄດ້ ບໍ່ ຍ່າງຂຶ້ນແລ້ວ ຂ້ອຍຊິຈອດໄວ້ນີ້ແຫຼະ. ເອົາລົດຂຶ້ນ ບັດລົງມານີ້ມັນໄຫຼລົງມາເລີຍ ຍັງເບຣກບໍ່ຢູ່ຫັ້ນນະ. ບໍ່ ຂ້ອຍຊິຍ່າງໄປ ຍ່າງໄປແຈ້ງບອກລາວນີ້ແຫຼະ. ໄປເບິ່ງໃນກະຕູ້ໄປບໍ່ລະຈັກ ໄປເບິ່ງນີ້ ຮາກໄມ້ນີ້ເນາະ ໄປເບິດເລີຍ. ໂອເຄ ໂອເຄ ໂດຍ ໄປເນາະ ເອົາ ພີ່ນ້ອງເອີຍເນາະ. ອໍ ອັນນີ້ຕອນຈອດເຂົ້າໄປນີ້ທຳມະດາພີ່ນ້ອງ ໄປເບິດເລີຍ ຕ່ຳບາດດຽວ. ໂອ້ຍ ປຽກເບິດເລີຍນ້ຳ. ເນາະ. ບໍ່ດີແທ້ນີ້. ໂອ້ ເອົາໄປເບິດເລີຍບໍ່? ໄປເບິດເລີຍນີ້ ຫຼຸດເບິດເລີຍເນາະ. ໂອ້ຍ ເພິ່ນຊິເຂົ້າໄປຊົນຝົນ ມັນແຮງໄປຈ້ອຍ. ອໍ ພາຍຸເນາະ ເຂົ້າຖັງເຂົ້າໄປບາດດຽວເລີຍ ຕຸ່ມມາເລີຍກີ້ນີ້ນະ. ເສຍຫາຍເບິດອີ່ຫຼີນີ້. ແມ່ນກີ້ນີ້ບໍ່ນີ້? ກີ້ນີ້ແຫຼະນີ້ ຫັກນີ້. ອໍ ດຽວບໍ່ໄດ້ເປັນຫຍັງລົດນະ. ໂອ້ໂຫ ກົກໄມ້ນັ້ນກໍຫັກເນາະ ໜ້າເຮືອນເຮົາ. ຕົ້ນນັ້ນຫັກເລີຍ ລຶກລືນີ້. ໂອ້ຍ ຮ້ານຄ້າລະມຸນເບິດເລີຍນະ ຄ້າໄອ້ຫວຽດນະ. ອໍ ອັນນີ້ຫັກກີ້ນີ້ເດ້ນີ້ນະ. ຮະ? ບໍ່ ຕົວນີ້ຫັກເນາະ. ອັນນັ້ນກໍກີ້ນີ້ແຫຼະ. ອໍ ບໍ່ດີຫຍັງນີ້ ພີ່ນ້ອງເອີຍ. ໂອ້ ດີແຕ່ວ່າບໍ່ລົງຮ້ານເຮົາຫັ້ນເນາະ. ພໍດີແຕ່ວ່າມັນບ່ຽງລົງມານີ້ເນາະ. ຄັນວ່າປິວລົງຮ້ານນັ້ນກໍຊິແມ່ນ ໂອ້ ໜັກເຕີບເດ້ນີ້ ງ່າໃຫຍ່ຊ້ຳ ນ້ອຍເນາະ ເກືອບບໍ່ດີເລີຍ. ຄັນວ່າມັນລົງໄປທາງນັ້ນນັ້ນແມ່ນ ໜ້ອຍດຽວ ເພາະວ່າລົມມັນຕີມາພີ້ເດ້ ມັນກໍເລີຍພັດມາພີ້. ໂອ້ ບັກໃຫຍ່ຫັກຂາດເລີຍເນາະ ເບິ່ງ ໂອ້ຍ ເນາະ ທາງມານີ້ຫັກຂາດເຄິ່ງເລີຍ. ໄປເບິດຮ້ານລາວເນາະ. ເຄື່ອງຂອງລາວປຽກເບິດເລີຍ ຜູ້ຫຼັງຄາເປີດເບິດ. ໂອ້ ເບິ່ງລົດເດີລູກເດີ ລົດມາເດີ. ສັງກະສີນີ້ປິວລົດບໍ່ໄດ້ກີ້ນີ້. ໂອ້ໂທ້ ຄັກແນ່ນີ້ເນາະ. ພຸ້ນກໍໄປຄືກັນບໍ່? ອໍ ຫັກບໍ່ເລີຍແຖວນັ້ນ. ບໍ່ໄດ້ແມ່ນງ່າຍບໍ່ກວ່າ ມັນຫັກເດ້ ສັງກະສີໝຸ່ນບໍ່ເລີຍເນາະ. ມັນນັ້ນມັນຍັງຫັກຊະ ຕົວນັ້ນ ຕົ້ນໄມ້ບໍ່ນະ? ບໍ່ ສັງກະສີນະ ບໍ່ດີ ໄປບໍ່ເລີຍ. ອໍ ໂຕ ຕົ້ນໄມ້ເດ້ ຕົ້ນໄມ້ຫັກເນາະ. ດີແຕ່ວ່າ ໂອ້ ທັບສາຍໄຟ ທັບສາຍໄຟອີກຫະ ເດີ ເດີ ທັບສາຍໄຟເດີ ບອກໃຫ້ເດັກນ້ອຍອອກໄປໄກໆເດີ. ໄປເບິດເລີຍ ເຮືອນຫຼັງໃດປິວນະ. ໂອ້ ມີຫຍັງອັນນີ້ເນາະ ຊາວບ້ານແຕກຕື່ນ ແຕກຕື່ນກັນແບບ ໂອ້ ໂອ້ ສັງກະສີເຮົາຢູ່ກີ້ນີ້ບໍ່ນະ? ແມ່ນ ມັນພັດໄປພຸ້ນເດ້ ຍາວໄປພຸ້ນເລີຍ. ສັງກະສີສີສົ້ມຢູ່ນີ້ແຫຼະ ມັນຕີພັດ ສັງກະສີເຮົາຫຼົບຝົນແມ່ ຕົກໄປພຸ້ນເລີຍເນາະ. ໂອ້ ຊາວບ້ານນີ້ ອໍ ແຕກໂພກເລີຍ ພີ່ນ້ອງເອີຍ ຫຍັງອັນນີ້ເນາະ. ໂອ້ ເນາະ ມັນລົມມັນມາ ຕົວນ້ອຍນີ້ມັນຍັງແທ້ກະຕຸກ ກະຕຸກ ມັນຄົວອັນນັ້ນນະ. ໂອ້ ຕົວນັ້ນໄປແລ້ວບໍ່? ຮະ? ໂອ້ ລະວັງໄຟຊັອດເດີ ລະວັງໄຟຊັອດເດີຮະ. ເອີ ຕົວນັ້ນລາວກໍໄປຫັ້ນນະ ໃຊ່ນະ ເຮືອນລາວນີ້ກໍຊິແມ່ນຕົວນີ້. ອໍ ເດ້ ເຮືອນລາວ ຢູ່ເນາະນີ້ ເຮືອນໄດ້ ເຮືອນບໍ່ຫຼັງນ້ອຍໆນີ້. ໂອ້ ມັນປິວມາ ເບິ່ງບໍ່ດີເປັນກິໂລ. ເອີ ປິວມາໄກນີ້ ປິວມາໄກເນາະ ນ້ອງມອງເຮົາຈອດລົດນະ ສອງແຜ່ນເລີຍ ໄປເລີຍ. ອັນນີ້ເຮືອນຄົວບໍ່ນີ້? ໃນເຮືອນໄຟແລ້ວ ຕອນນັ້ນກໍຄ່ອນກຸ້ມຢູ່. ອັນຊັ່ງ ພາຍຸເຮັດແລ້ວພີ່ນ້ອງເອີຍ. ສັງກະສີອາລູຊິງນີ້ນີ້ ອາລູຊິງ ມາແຕ່ພຸ້ນເລີຍ ມາແຕ່ພຸ້ນ. ນີ້ເຮືອນແມ່ເຖົ້ານີ້ ເຮືອນຂ້ອຍນີ້ລູກເອີຍ. ອັນນີ້ເຮືອນເຈົ້າບໍ່ນີ້? ເຮືອນຂ້ອຍນີ້. ອ້າວ ແມ່ຕູ້ນອນຢູ່ນີ້ບໍ່ນີ້? ເຮືອນເຈົ້າບໍ່ນີ້? ເອີ ເຮືອນຂ້ອຍ. ອ້າວ ນອນໄດ້ບາດນີ້. ຝົນຕົກແລ້ວບໍ່ມີໝ່ອງນອນແລ້ວບາດນີ້. ອໍ ໄປໝົດແລ້ວ ໂອ້ ທະລຸໝົດແລ້ວພຸ້ນ ໄປໝົດແລ້ວເນາະ. ນອນເຮົາບໍ່ເປັນບາດນີ້. ອໍ ມີຕູ້ນອນຢູ່ນີ້ຄົນດຽວແລ້ວນີ້ເນາະ. ເຮືອນເຈົ້າບໍ່ນີ້ນະ? ເອີ. ຕູ້ຢູ່ກັບໃຜນະ? ຢູ່ຜູ້ດຽວ. ໂອ້ເນາະ ດີແຕ່ບໍ່ອຸ້ມກະຕູບນີ້ໄປນີ້. ເອີ ອຸ້ມກະຕູບນີ້ໄປ. ໂອ້ ອັນນີ້ເຮືອນລາວບໍ່? ບໍ່ໄດ້ຈັກເດ້ ກາຍມາເລື້ອຍຢູ່. ເຮືອນມີຕູ້ເນາະ. ລາວຢູ່ຜູ້ດຽວລາວນະ. ໃຊ້ລູກເຈົ້າ ໃຊ້ລູກເຈົ້າ ລູກເຈົ້າ ເຈົ້າຢູ່ນີ້ ລາວຢູ່ນີ້. ອັນນັ້ນນີ້ເນາະ ນີ້ພີ່ນ້ອງເອີຍ. ໂອ້ໂຫ ໂອ້ ເບິ່ງພີ່ນ້ອງ ລະວັງສາຍໄຟເດີ ໄຟຊັອດເດີ. ແມ່ນແຫຼະ ຕິດຕໍ່ຫາໜ່ວຍງານໃຫ້ເພິ່ນມາຕັດຕົ້ນໄມ້ອອກ. ໂອ້ຍ ແມ່ລົມນີ້ແຮງໆນີ້. ໄປ ຫັ້ນແຫຼະ ສະບາຍດີເນາະ ສ່ຳນັ້ນແຫຼະ. ໄດ້ທາງພີ່ນ້ອງເພິ່ນມາ ວ່າມັນ ໂດຍ ໂດຍ ເບິ່ງພີ່ນ້ອງເພິ່ນແຕກຕື່ນກັນນີ້ໂລເນາະ. ແຕກຕື່ນກັນທັງໝູ່ບ້ານນະ. ບໍ່ ຕອນເຮົານັ່ງຢູ່ລົດນະ ຕົ້ມບາດດຽວເລີຍ. ໂອ້ ເພິ່ນນຶກວ່າລະເບີດອີ່ຫຍັງສັກຢ່າງ. ຫົວໃຈຕົກລົງໃນກະຕຸ່ມເລີຍຂ້ອຍ. ໂອ້ຍ ພໍສອງແຜ່ນເນາະ ຕົກມາພີ້ບັກໄກ ໆ. ດີບໍ່ມີຄົນ ມີຄົນ ຄົນ. ນີ້ເຮືອນຄົນບໍ່? ເຮືອນຄົນ. ເຮືອນຄົນບໍ່? ໃຜຢູ່ນະອ້າຍ? ໃຜຢູ່ ໃຜເຈົ້າຂອງນະ? ເປັນບ້າ ຄົນເປັນບ້າ. ອໍ ຊິຟາດເລີຍ. ໄປ ຫັ້ນແຫຼະ ສະບາຍດີເນາະ. ໄປໆໆ ດຽວຂ້ອຍຊິໄປຫາທາງນ້ອງນ້ອຍກ່ອນເດີ. ເບິ່ງດູທາງນັ້ນກໍໄດ້. ຍ່າງຂຶ້ນໄປພຸ້ນແຫຼະ ລົດຈອດໄວ້ນີ້. ໄປເບິ່ງ ວ່າຈະໄປເບິ່ງເຮືອນເຊືອກຟາງນີ້ ໄປແລ້ວແທ້ນັ້ນກໍໄດ້. ບໍ່ ຄັນວ່າບໍ່ມີພາຍຸນີ້ຊິບໍ່ປານໃດດອກ. ຈັງຫວະຍັງໄປຮອດພຸ້ນ. ໂອ້ ເຈົ້າເບິ່ງ ໂອ້ ຫັກຄັກ. ເອົາ ມັນຫັກທັບໄດ້ ເຮົາອອກໄດ້ລົດນະ. ວ່າຕິ. ເອົາ ເອົາໄປຈອດໄວ້ຮິມທາງພຸ້ນ. ໂອ້ ໄດ້ຢູ່ດອກ ວ່າກໍໄດ້ເນາະ. ເອົາ ກຸບຂ້ອຍວ່າດອກ ສະບາຍດີອະ. ໄດ້ແລ້ວ ເຊົາແລ້ວ ເຊົາແລ້ວ. ໄປ ຂ້ອຍໄປຫານ້ອງນ້ອຍກ່ອນຊະເດີ. ໂອເຄ ໂອເຄ. ໄປແຈ້ງລາວກ່ອນເນາະ. ໂອ້ ໂຫແທ້ນີ້ ລົດກໍຂຶ້ນບໍ່ໄດ້. ຄວາມເສຍຫາຍກໍຜຸພັງບາດນີ້ພີ່ນ້ອງເອີຍ. ໂອ້ຍ ສະ ອັນຮ້ານຫວຽດນີ້ເນາະ ເພິ່ນມາເຊົ່າຂາຍຢູ່ນີ້ ຄັນວ່າມັນລົງມານີ້ແມ່ນເບິດນີ້ພີ່ນ້ອງເອີຍ. ດີແຕ່ວ່າລົມມັນແຮງ ມັນວິດໄປພໍດີ. ໂອ້ ເປັນຈັ່ງໃດເອື້ອຍ? ເປັນຕາຢ້ານເນາະ ລົມເນາະ ລົມແຮງ. ໂອ້ ລົມແຮງ ລົມແຮງ ປິວເບິດແຫຼະ ສັງກະສີນີ້ພີ່ນ້ອງ ລຸເບິດເລີຍ. ເອົາເນາະ ດຽວຂຶ້ນໄປແຈ້ງບອກທາງນ້ອງນ້ອຍກ່ອນເນາະ. ນີ້ໄດ້ຝົນຕົກກິນນີ້ ໄປເບິດປະຕູເອີຍ ທາງລຸ່ມພຸ້ນ ກົກໄມ້ຫັກໝຸ່ນເບິດເລີຍ. ປໍ ແຖວນີ້ກໍເນາະ ພຸ້ນ ນີ້ຫັກເບິດເລີຍນີ້ພີ່ນ້ອງເອີຍ. ເບິ່ງເດີລູກເດີ ມັນຫັກເບິດເລີຍນີ້ເນາະ. ປ້າ ໂອ້ຍ ເປັນຕາຢ້ານແຮງພີ່ນ້ອງເອີຍເນາະ. ໂອ້ ໃຈຫາຍເລີຍ ນັ່ງຢູ່ໃນລົດກິນນີ້ ຕຳມາບາດດຽວ. ນີ້ຊິບໍ່ປານໃດດອກ ພາຍຸບໍ່ເຂົ້າດອກໝ່ອງນີ້. ໂອ້ຍເນາະ ເປັນຈັ່ງໃດປະຕູ ໃຊ່ ນຶກວ່າລົມເອົາໄປເດ້ນະ. ໂອ້ ນຶກວ່າລົມພັດໄປເດ້ນະ. ຕຳໂລດອັນນີ້ເນາະ. ໂອ້ຍ ຄັກແນ່ເດດອກອັນນີ້ພີ່ນ້ອງເອີຍເນາະ. ເບິ່ງ ດີຢູ່ໝ່ອງອັນເຈົ້າມັນພາຍຸບໍ່ເຂົ້າເນາະ. ເຮົາຢູ່ລຸ່ມພຸ້ນກີ້ນີ້ນັ້ນ ກົກໄມ້ນັ້ນຫັກ ສັງກະສີປິວໄປເບິດທີບ. ດີແຕ່ວ່າຄົນບໍ່ໄດ້ເປັນຫຍັງ. ເອົາ ສະບາຍດີເນາະລູກເນາະ. ນີ້ແມ່ເບິ່ງແມ່ເຮັດນີ້ມັນປຽກໝົດນີ້. ເນາະ ມາແລກວ່າຊິເຂົ້າມາຄຸຍກັນຍາວໆຢູ່ພີ່ນ້ອງ ແຕ່ວ່າມາເຈີເຫດການແບບຊີ້ກໍຍັງອະທິບາຍຍັງບໍ່ໄດ້ເລີຍພີ່ນ້ອງເນາະ. ເອົາ ມີແຕ່ວ່າເຮົາຈະອະທິບາຍແບບສັ້ນໆເນາະ ມື້ອື່ນຈະເຂົ້າມາພູດຄຸຍນຳກັນໃໝ່ເນາະ. ເອົາ ຫຍັບເຂົ້າມານັ່ງໃກ້ໆກໍໄດ້ ເອົາແມ່. ໂດຍ ໂດຍ ເອົາເນາະ ອັນນ່າ ມາເດີໄປເລັວນີ້ ເພາະວ່າຕົກໃຈພາຍຸເຂົ້າ. ຢ້ານເຮົາກະເນາະ. ໂດຍ ເອົາ ດຽວອັນນີ້ກ່ອນ ພໍດີມາຮອບຄ່ຳເນາະ ອັນນ່າ ມີທາງຜູ້ໃຫຍ່ໃຈບຸນເພິ່ນຢາກສ້ອມແປງ ຫຼືວ່າເຮັດຫ້ອງນ້ຳໃຫ້ໃໝ່ນີ້ ຊິໃຫ້ເຮັດຢູ່ບໍ່? ໂດຍ. ຢາກໄດ້ໃໝ່ຢູ່ບໍ່? ໄດ້ໃໝ່ໄປ. ໂອ້ ຢາກໄດ້ໃໝ່ຢູ່ເນາະ. ໄປໄດ້. ໂດຍ ໂດຍ ເອົາເນາະ ພໍດີທາງຜູ້ໃຫຍ່ເພິ່ນກະຝາກເງິນມາແລ້ວເນາະ ຈຳນວນໜຶ່ງ. ເພິ່ນວ່າຢາກໃຫ້ເຮັດຫ້ອງນ້ຳໃຫ້ເພື່ອຊຸມເຈົ້ານີ້ແຫຼະ ເພື່ອສະດວກສະບາຍເນາະ ອາບນ້ຳອາບໃນ. ເອົາ ພີ່ນ້ອງເນາະ ມີແຕ່ວ່າອັນ ເອົາຈັ່ງຊີ້ເດີແມ່ຕູ້ເດີ ອັນເລື່ອງຫ້ອງນ້ຳນີ້ ເຮົາຖ້າມີການປຸກສ້າງຂຶ້ນນີ້ ເຈົ້າຖາມທາງອັນເຈົ້າຂອງທີ່ດິນອີກເທື່ອໜຶ່ງເດີ ໂດຍ ວ່າເພິ່ນຊິໃຫ້ປຸກແທ້ບໍ່ເນາະ. ໂດຍ. ຖ້າວ່າເພິ່ນວ່າປຸກໄດ້ ບໍ່ມີບັນຫາຫຍັງ ເຮົາບືນເຮົາຊິມາເອົາຄຳຕອບເດີ. ໂດຍ. ເຈົ້າຖາມເພິ່ນເດີ. ໂດຍ. ຖ້າວ່າເຮັດໄດ້ ເຮົາຈັ່ງຊິຊື້ສັ່ງເຄື່ອງຂອງເປັນທໍ່ເປັນຫຍັງລົງມາໄວ້ໃຫ້ເດີ. ໂດຍ. ມອບຕາມງົບຕາມປະມານເນາະ. ໂດຍ. ຖ້າບໍ່ ຖາມເພິ່ນເດີ ຖາມເພິ່ນຈັບດີເດີ. ກິນເຂົ້າແລ້ວລູກ? ໄດ້ຫຍັງກິນ? ກິນປອງປາມີໄວ້. ປອງປາໄວໆເນາະ. ເອົ້າ ມື້ນີ້ບໍ່ຊຽງມາແຈ້ງນີ້ເດີ ມາແຈ້ງເລື່ອງອັນຫ້ອງນ້ຳເດີ. ໂດຍ. ມີແຕ່ວ່າເຈົ້າໄປຖາມທາງເຈົ້າຂອງທີ່ດິນເພິ່ນຢູ່ນີ້ ຖ້າວ່າເພິ່ນວ່າສ້າງແລ້ວບໍ່ມີບັນຫາຫຍັງ ເຈົ້າ ບືນເຮົາຊິມາເອົາຄຳຕອບເດີ. ໂດຍ. ແລ້ວຈັ່ງຊິໄດ້ດຳເນີນການນຳກັນຕໍ່ອີກເນາະ. ໂດຍ. ເອົາ ພີ່ນ້ອງເອີຍ ໂອ້ ຢ້ານໃຈຫາຍໃຈຄວ່ຳຢູ່ນີ້ເນາະ. ເອົາ ບໍ່ໄດ້ອັນນີ້ຊ້ຳ ເພາະວ່າຕັ້ງບໍ່ຢາກຊື້ຫຍັງຫັ້ນແຫຼະ ກໍເລີຍຢາກມອບເປັນເງິນລາງວັນໃຫ້ທາງນ້ອງນ້ອຍ ເອົາໄວ້ຊື້ປຶ້ມຊື້ມິກຊື້ສໍ ຫຼືວ່າເອົາໄວ້ຕິດໂຕເນາະ ກະເປັນເງິນຈາກອັນຂອງທາງພໍ່ເພິ່ນທີ່ໃຫ້ບໍ່ຊຽງມາແຈ້ງນີ້ແຫຼະ ພີ່ນ້ອງເນາະ ຈຳນວນແຍກອອກ ຕອນນີ້ກໍຍັງເຫຼືອຢູ່ 2 ລ້ານບາດນີ້ເດີ. ໂດຍ ເອົາລູກ ເອົານົບມື ເອົາລູກຫຼານເດີ. ເອົາຫັ້ນແຫຼະເນາະ ເອົາໄວ້ຊື້ເດີ ຊື້ແນວຢູ່ແນວກິນຊ່ອຍນຳແມ່ຕູ້ເນາະ. ເອົາ ເຮົາຊິໄດ້ເດີນທາງກ່ອນ ມື້ນີ້ມາແຈ້ງແບບເລັວໆແດ່ ມື້ອື່ນຊິມາເອົາຄຳຕອບເດີ. ໂດຍ ໂດຍ. ໂດຍ ອັນລູກ ອັນນົບມືຢູ່ລູກຫຼະ ອັນນົບມືຂຶ້ນຂອບໃຈທາງຜູ້ໃຫຍ່ເພິ່ນຢູ່. ຂອບໃຈ. ໂດຍ ເອົາເວົ້າດັງໆລູກຫຼະ. ຂອບໃຈທາງຜູ້ໃຫຍ່ລູກ. ພໍ່ໃຫຍ່ເດີ ຂອບໃຈຫຼາຍ ຢູ່ດີມີແຮງເດີ ມີໂຊກມີມານເດີ ໃຫ້ລ່ຳໃຫ້ລວຍ. ໂອ້ຍ ເອົາ ຫັ້ນແຫຼະເນາະ ໄປ ເຮົາກັບກ່ອນບັດນີ້ເດີ. ໂດຍ ໂດຍ ເອົາ ສະບາຍດີເດີ. ໂດຍ ໂອ້ຍເນາະ ເບິ່ງພີ່ນ້ອງເອີຍ ວ້າ ກັບກ່ອນ ກັບກ່ອນເນາະ ໄປຕໍ່ອີກກ່ອນ ພາຍຸເຂົ້າ ຫັກເບິດເລີຍແຖວນີ້ກະເນາະ. ເອົາ ດຽວມື້ອື່ນເນາະພີ່ນ້ອງ ຈັ່ງມາຊີ້ແຈງພູດຄຸຍນຳກັນອີກເທື່ອໜຶ່ງເນາະ. ມື້ນີ້ເຮົາມາແຈ້ງບອກກ່ອນ. ປາໂທ້ ໂອ້ຍ ດີຢູ່ບໍ່ມີຄົນເປັນຫຍັງເນາະ. ຫັກໄມ້ມັນຫັກລົງນີ້ ອັນຕະລາຍເດ້ນີ້. ເອົາ ໂອເຄເນາະພີ່ນ້ອງເນາະ ຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຂວັນເອີຍຂວັນມາພີ່ນ້ອງເນາະ ໃນ ນັ່ງຈອດລົດຢູ່ດີໆ ກໍຕຳບາດດຽວເນາະ ນັ່ງກັບບໍ່ດີສອງເຂີຍ ໂອ້ ພີ່ນ້ອງເນາະ ໄປເນາະ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີ ຄລິບນີ້ ບາຍບາຍພີ່ນ້ອງເນາະ ສະບາຍດີ.